ພະແນກສາທາລະນະສຸກແຂວງໄດ້ຈັດກິດຈະກຳຍ່າງເພື່ອສົ່ງເສີມສຸຂະພາບຢ່າງຟົດຟື້ນ ຢູ່ທີ່ນະຄອນປາກເຊ ເພື່ອຮ່ວມຄຳນັບຊົມເຊີຍ ແລະ ສະເຫຼີມສະຫຼອງວັນແພດລາວ ຫຼື ວັນສາທາລະນະສຸກລາວຄົບຮອບ 61 ປີ ກໍຄືວັນທີ 18 ມິຖຸນາ ປີ 1965 ຫາວັນທີ 18 ມິຖຸນາ ປີ 2026 ແລະ ວັນສຳຄັນຕ່າງໆຂອງພັກຂອງຊາດທີ່ຈະມາເຖິງນີ້. ກິດຈະກຳດັ່ງກ່າວໄດ້ຈັດຂຶ້ນໂດຍມີທ່ານປະລິນຍາເອກ ສຸກສະຫວັນ ວີລະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໃຫ້ກຽດເຂົ້າຮ່ວມ. ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານປະລິນຍາເອກ ນັນທະສານ ວັນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາຄະນະນຳຂອງແຂວງ, ພັນລະຍາການນຳ, ຄະນະນຳກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ພະນັກງານ, ລັດຖະກອນ, ແພດ, ໝໍ ແລະ ມວນຊົນເຂົ້າຮ່ວມ. ໃນພິທີເປີດກິດຈະກຳ, ຕາງໜ້າຄະນະພະແນກສາທາລະນະສຸກແຂວງໄດ້ກ່າວເຖິງຈຸດປະສົງ ແລະ ຄວາມໝາຍຄວາມສຳຄັນຂອງວັນສາທາລະນະສຸກລາວ, ເຊິ່ງແມ່ນໂອກາດອັນດີທີ່ຈະເຮັດໃຫ້ພົນລະເມືອງລາວບັນດາເຜົ່າທຸກຊັ້ນຄົນໃນສັງຄົມ, ໂດຍສະເພາະແມ່ນຖັນແຖວແພດ, ໝໍ ແລະ ພະນັກງານສາທາລະນະສຸກທົ່ວແຂວງ ໄດ້ຮັບຮູ້ ແລະ ເຫັນໄດ້ເຖິງຄວາມເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງຂອງວຽກງານສາທາລະນະສຸກໃນແຕ່ລະໄລຍະ. ທັງນີ້ກໍເພື່ອຈາລຶກຄຸນງາມຄວາມດີຂອງແພດໝໍຮຸ່ນກ່ອນ ທີ່ໄດ້ເສຍສະຫຼະ ແລະ ປະກອບສ່ວນເຂົ້າໃນການຮັກສາສຸຂະພາບຂອງກອງທັບ ແລະ ປະຊາຊົນໃນໄລຍະຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ການຈັດກິດຈະກຳໃນຄັ້ງນີ້ຍັງເປັນການປູກຈິດສຳນຶກໃຫ້ແກ່ແພດໝໍຮຸ່ນສືບທອດ ໄດ້ຮ່ຳຮຽນເອົາແບບຢ່າງອັນດີງາມ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນແພດໝໍທີ່ມີຄຸນສົມບັດ, ມີຈັນຍາບັນວິຊາຊີບ ແລະ ຄວາມຊຳນານງານ, ສົມກຽດສັກສີເປັນນັກຮົບເສື້ອຂາວປະຕິວັດຂອງພັກ, ພ້ອມທັງເຊີດຊູຖານະບົດບາດຂອງແພດໝໍລາວຕໍ່ສັງຄົມ. ນອກຈາກຄວາມໝາຍທາງປະຫວັດສາດແລ້ວ, ກິດຈະກຳຍ່າງເພື່ອສຸຂະພາບໃນຄັ້ງນີ້ ຍັງແນໃສ່ສົ່ງເສີມໃຫ້ບຸກຄະລາກອນສາທາລະນະສຸກ ແລະ ປະຊາຊົນທົ່ວໄປ ຫັນມາເອົາໃຈໃສ່ອອກກຳລັງກາຍ, ເພາະການຍ່າງເປັນວິທີການທີ່ງ່າຍ, ປອດໄພ ແລະ ໃຫ້ຜົນດີຕໍ່ສຸຂະພາບ, ທັງເປັນການສ້າງຄວາມສາມັກຄີອັນແໜ້ນແຟ້ນ ແລະ ການພົວພັນຮ່ວມມືລະຫວ່າງພະນັກງານສາທາລະນະສຸກດ້ວຍກັນ. ໃນຕອນທ້າຍ, ຕາງໜ້າຄະນະພັກ, ຄະນະພະແນກສາທາລະນະສຸກແຂວງ ໄດ້ສະແດງຄວາມຂອບໃຈຢ່າງສູງມາຍັງຄະນະນຳແຂວງທີ່ໃຫ້ການສະໜັບສະໜູນ ແລະ ສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງພາກສ່ວນທຸລະກິດເອກະຊົນທີ່ໄດ້ອຸປະຖຳເສື້ອໃນການຈັດກິດຈະກຳ ເປັນຕົ້ນແມ່ນ ໂຮງງານຜະລິດຢາ CBF, ໂຮງໝໍສາກົນປາກເຊ ທັງຮົວ, ພ້ອມດ້ວຍນັກທຸລະກິດ, ພັນລະຍາການນຳ ແລະ ທຸກໆພາກສ່ວນ ທີ່ມີສ່ວນຮ່ວມເຮັດໃຫ້ກິດຈະກຳໃນຄັ້ງນີ້ດຳເນີນໄປດ້ວຍຄວາມສະຫງົບ ແລະ ມີຂະບວນການຟົດຟື້ນ. ສຳລັບການຍ່າງແມ່ນເລີ່ມຕົ້ນຈາກຫ້ອງວ່າການປົກຄອງແຂວງໄປຫາສວນສາທາລະນະແຄມຂອງ ແລ້ວກັບຄືນມາຈຸດຫ້ອງວ່າການຄືນ.